ມາໄດ້ທີ່ນີ້ ຢູ່ນີ້ທີ່ໃດເກາະ? ຂໍອະນຸຍາດເດີ້. ອາຫານຊັບທະວີ. ໂອ້ ສວນອາຫານຄົບມີເຊິ່ງ. ໂດຍ. ອາຫານຊັບທະວີ. ໂອ້ ຊັບທະວີ ຫຼັກ 24 ຫຼັກ 24. ບ້ານໄຜ່ລ້ອມ ເມືອງໄຊທານີ. ພີ່ນ້ອງ ບ້ານໄຜ່ລ້ອມ ເມືອງໄຊທານີເດີ້ ໃຜຢາກມາທ່ຽວມາຊົມມາໄດ້ເດີ້ພີ່ນ້ອງເດີ້ ທີ່ວ່າມາຢູ່ນີ້ເລີຍພີ່ນ້ອງເອີຍເນາະ. ຕອນເຊົ້າມີແຕ່ສີ່ຫ້າຄົນເດ ນີ້ ເພາະວ່າແດດຮ້ອນ ມື້ນີ້ແດດບໍ່ອອກຫຼາຍພີ່ນ້ອງເອີຍ. ເລີ່ມອາກາດຮ້ອນກໍເລີ່ມຄົນຫຼາຍເຂົ້າ ຫຼາຍເຂົ້າແລ້ວ. ໂອ້ ນ້ຳໃສດີເດ້ພີ່ນ້ອງເອີຍເນາະ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ອັນນີ້ຖືວ່າພານະ ນີ້ທີມງານເດັກນ້ອຍ ລູກຊາຍກັບພີ່ອ້າຍເພິ່ນອອກມານຳກັນພີ່ນ້ອງເອີຍ. ມາ ເດັກນ້ອຍເພິ່ນຢາກມາອາບນ້ຳວ່າຊັ້ນ ມາຫຼິ້ນນ້ຳ ອັນສະຢູ່ໃນຫຼັກ 24 ນີ້ພີ່ນ້ອງ ກໍເຂົ້າມາໃນເມືອງນີ້ແຫຼະພີ່ນ້ອງ. ຈະພາພີ່ພານ້ອງໄປເບິ່ງອັນບ່ອນສະຖານທີ່ ແລະບ່ອນອາບບ່ອນຫຼິ້ນຂອງອັນນ່າ ພີ່ໆນ້ອງໆເຮົາເນາະ. ໄປຕິດຕາມ ແລະຮັບຊົມນຳກັນເດີ້ ເບິ່ງນຳກັນໄປພີ່ນ້ອງເອີຍ. ໄປມ່ວນໆນຳກັນ. ມື້ນີ້ບ່າວຈັນກໍອອກມາທ່ຽວກ່ອນມື້ນີ້ນະ ວັນທິດພີ່ນ້ອງເອີຍ ເປັນມື້ພັກຜ່ອນຢ່ອນອາລົມເດີ້. ໄປ ໄປເລີຍ. ເພາະວ່າທຸກວັນເສົາວັນທິດເຂົາຈະມາທ່ຽວຫັ້ນພີ່ນ້ອງ. ນີ້ ມີສາວນະ ມາກາງຄັນຮົ່ມໃຫ້ໄດ໋ເນາະ. ນີ້ບໍ່ແມ່ນທຳມະດາບໍ່ພີ່ນ້ອງເອີຍ. ຫັ້ນ ສຳຄັນກໍສອງຄົນນີ້ແຫຼະ ເພິ່ນຢາກຫຼິ້ນນຳພີ່ນ້ອງ. ນີ້ ສອງຄົນນີ້ແຫຼະ. ນັ້ນ ໂອ້ ພີ່ນ້ອງ ສະຖານທີ່ນີ້ ອັນນີ້ຈະແມ່ນເປັນ ທີ່ວ່າເປັນຮ້ານໝົດນະພີ່ນ້ອງ. ທີ່ວ່າຫຼັງຈາກອາບແລ້ວກໍຢາກມາຊົມ ມາກິນ ມາຫຼິ້ນ ມາມ່ວນໄດ້ນະ. ໂອ້ ໂອ້ ມາກ່ອນແລ້ວ. ໂອເຄ ສະບາຍດີຈັນ. ໂດຍ ແມ່ ໂດຍ. ໃຫ້ບຸນມາຕະຫວັນພະຄາມ ນີ້ກໍນີ້ ອ້າຍບົດເພັງເພິ່ນມາຊວນ ລູກຫັ້ນຢາກມານີ້ ຂ້ອຍວ່າຂ້ອຍນະຄາວຽກແດ່ ບໍ່ມາແລ້ວ ກໍວ່າມາຊັ້ນແຫຼະ. ກໍອອກມາຊະ ພາເດັກນ້ອຍ. ໄດ້ ຮະ ເດັກນ້ອຍເທົ່າໃດ? ມັນເຢັນດີຢູ່ນີ້ນະ ສອງຄົນ ເຢັນດີ ມັນສະອາດດີ. ກໍເອົາເສື້ອມໄວ້ ຮະ ທີ່ແລ້ວນີ້ມັນບໍ່ໄດ້ມາ ສວນຍາງ ກຳລັງຈ່າຍຄ່າປີ້ເດ້ພີ່ນ້ອງ. ເຮົາຈ່າຍຄ່າປີ້ ເພາະຢູ່ກັບພໍ່ນີ້ນະ. ນ້ອຍຜູ້ໜຶ່ງ 20,000. ເດັກນ້ອຍ 20,000 ຜູ້ໃຫຍ່ 25 ເນາະ. ບໍ່ຄືກັນຕິ? ບໍ່ໄດ້ຄືກັນບໍ່? ສອງຄົນ ສອງຄົນ 40 ຕິ? ຮະ ໄອ້ໂຕທີ່ລົງວ່າຈະວ່າຜູ້ໃຫຍ່ຜູ້ໜຶ່ງບັກຈັນເວົ້າ. ເລີຍວ່າຈະ ເລີຍວ່າຈະລົງຫຼິ້ນນຳເຂົາຊັ້ນລະ. ລົງແມ່. ຂອບໃຈ. ສອງຄົນ 40 ນີ້ ບໍ່ມີເງິນສົດໂອນເອົາ ໃສ່ກໍໂອນ ໂອນ ໂອນ. ໄດ້ ນີ້ພີ່ນ້ອງ ເພິ່ນມີສັນຍະລັກໃຫ້ພ້ອມ. ໂອ້ຍ ສາວກໍງາມໄດ໋ພີ່ນ້ອງ ນີ້ ເອົາບໍລິການ ນີ້ ໃຜຢາກມາທ່ຽວກໍທ່ຽວໄດ້ຕິນະຮະ. ຈະລອຍຫວາ? ຢາກລອຍກໍລອຍ ບໍ່ລອຍກໍຢ່າແລ້ວ ຊັ້ນກໍໄດ້. ຈັ່ງໃດກ່ອນ ແຕ່ເງິນຈ່າຍໄປແລ້ວເດ້ຊັ້ນນີ້. ເອົາເງິນຄືນກ່ອນ ບັດນັ້ນຈຶ່ງ ດຽວໃຫ້ແຕ່ລູກຫຼິ້ນຫວາ ອ່າງພີ່ນ້ອງ. ນັ່ງຖ້າ ນັ່ງຖ້າ ໄປ. ອໍ ບັນຍາກາດພີ່ນ້ອງເອີຍ ຢູ່ໃນສວນອ່າງແອກການອນເອີຍ ພີ່ນ້ອງເອີຍ. ປາ ຄັກບໍ່ ຄັກບໍ່? ໂອ້ ນັ້ນ ພີ່ນ້ອງເອີຍ ກໍເປັນຕາອາບຢູ່ໄດ໋ພີ່ນ້ອງເອີຍ ຂຽວຈຶ້ງເລີຍພີ່ນ້ອງເອີຍ. ນີ້ ໂອ້ ຄັກຫຼາຍເນາະ. ໂອ້ ມີເປັນພັກໄດ໋ເນາະ. ນັ້ນ ແຕ່ອ່າງສະຖານທີ່ບ່ອນແລ້ວ. ເອົາ ລອງເບິ່ງ. ໂອ້ ນັ້ນ ສຸດຍອດເລີຍແມ່ນບໍ່ບາດນີ້ນະ? ນີ້ ຈັ່ງໃດ? ຍົກມືບາຍບາຍ FC ແດ່. ຕີລັງກາໄດ້ບໍ່? ແຕ່ວ່າຢ່າໃຫ້ຫົວ ຕີລັງ ບໍ່ ນີ້ມັນເລິກຢູ່. ຕີລອງເບິ່ງເດີ ລອງເບິ່ງເດີ ຕີເບິ່ງເດີ. ນີ້ ລູກຊາຍເພິ່ນ ເພິ່ນສະໃຈດີໃຈແລ້ວ ບາດໄດ້ມາອາບນ້ຳຫັ້ນນະ ພີ່ນ້ອງເອີຍ. ໂອ້ ນີ້ ເອົາ ອໍ ສະບາຍ. ຜູ້ໃດຢາກມາທ່ຽວກໍໄດ້ຕິເນາະສາວເນາະ ແມ່ນບໍ່? ຢາກມາທ່ຽວມາຫຼິ້ນມາອາບໄດ້ບໍ່? ໄດ້ ນີ້ໆ ພີ່ນ້ອງເພິ່ນວ່າຢາກມາທ່ຽວມາຫຼິ້ນມາຊົມມາກິນ ມາໄດ້ທີ່ນີ້. ຢູ່ນີ້ທີ່ໃດເກາະ? ຂໍອະນຸຍາດເດີ. ໂອ້ ສວນອາຫານຄົບມີເຊິ່ງ ໂດຍ ໂອ້ ຊັບທະວີ ຫຼັກ 24 ພີ່ນ້ອງ ບ້ານໄຜ່ລ້ອມ ເມືອງໄຊທານີເດີ. ໃຜຢາກມາທ່ຽວມາຊົມມາໄດ້ເດີພີ່ນ້ອງເດີ. ແຕ່ວ່າມາຢູ່ນີ້ເລີຍພີ່ນ້ອງເອີຍເນາະ. ແຕ່ວ່າເພິ່ນມີອາຫານການກິນໃຫ້ພ້ອມໄດ໋ພີ່ນ້ອງເອີຍ. ມີອ່າງອາບນ້ຳພ້ອມພີ່ນ້ອງ. ນີ້ ບັ້ງໄຟຈັ່ງໃດບໍ່ຮູ້ລະ ມີແຕ່ຫົວໜ້າບຸນເພັງເພິ່ນໄດ້ຊວນແຫຼະ. ອັນນີ້ກໍໄປປ່າໄປພູມາ ສຽງບ້ານ ບັ້ງໄຟມີໄດ໋. ບັ້ງໄຟແທ້ບໍ່ ຈັ່ງແບບ ຄືເຂົາບໍ່ໄດ້ຕົວະຕິເນາະ ວ່າເຮົາ ຄືຈະວ່າຊິອອກກວດແລ້ວ ວ່າເລື່ອງມາຮອດໄກໆແລ້ວໄປ ນະ. ບ່າວຈັນຈະພາພີ່ນ້ອງເລາະໆ ອັນນ່າ ເກັບພາບ ແລະ ບັນຍາກາດຢູ່ໃນເນາະ ສະຖານທີ່ວັນນີ້. ໂອ້ ພີ່ນ້ອງເອີຍ ເປັນ ອັນນີ້ນີ້ ບ່ອນນີ້ນີ້ ບ່ອນຈະແມ່ນບ່ອນຖ້າອາບນ້ຳເຂົ້າຮ້ານນະ ສັ່ງໄດ້ນີ້. ວັນນີ້ສັ່ງເຫຼົ້າສັ່ງເບຍເພິ່ນໄດ້ພີ່ນ້ອງເອີຍ. ເຈົ້າສະບາຍດີເດີ. ບ່ອນນີ້ແມ່ນສະຖານທີ່ບ່ອນເຮົາ ຢາກສັ່ງອີ່ຫຍັງກໍແມ່ນວ່າເອົາໄດ້ຢູ່ນີ້ແມ່ນບໍ່? ທີ່ນີ້ແມ່ນບໍ່? ຢາກກິນເຫຼົ້າກິນເບຍມາເອົາຢູ່ນີ້ເລີຍແມ່ນບໍ່? ສັ່ງນຳພະນັກງານກໍໄດ້. ໂດຍໆ ແຕ່ວ່າຖ້າວ່າມີແຂກເຂົ້າມາອາບນ້ຳອາບໃນ ແລ້ວກໍຢາກກິນແລ້ວກໍມາສັ່ງຢູ່ນີ້ເນາະ. ໂອເຄ ໂອເຄ ຂອບໃຈ ຂອບໃຈ. ເອົາ ພີ່ນ້ອງ ຈະພາພີ່ນ້ອງເກັບບັນຍາກາດຢູ່ໃນ ອັນນ່າ ສະຖານທີ່ວັນແຫ່ງນີ້ກໍໄດ້ພີ່ນ້ອງເນາະ. ນີ້ ໂອ້ ກໍສະບາຍ ສະດວກສະບາຍໄດ໋ພີ່ນ້ອງເອີຍ. ນັ້ນ ອໍ ນີ້ ນັ້ນ ບັນຍາກາດຢູ່ກັບແມງກັບເບື້ອ. ໂອ້ ສະຖານທີ່ແມງກັບເບື້ອສອງເບື້ອງພີ່ນ້ອງ. ນີ້ ນີ້ກໍເປັນອ່າງທີ່ວ່າບ່ອນເຂົາເຈົ້າລ້ຽງປາລ້ຽງປູໄດ້ພີ່ນ້ອງນີ້. ໂອເຄພີ່ນ້ອງ ດອກໄມ້ພີ່ນ້ອງເອີຍ. ບັນຍາກາດດີ ມີບ່ອນເກັບເນາະ. ອໍ ກໍສະຖານທີ່ກວ້າງຢູ່ພີ່ນ້ອງເອີຍ ກວ້າງຢູ່ ຮອດພຸ້ນເລີຍເດ້ພີ່ນ້ອງເອີຍ. ແຕ່ບ່າວຈັນກໍຊິໜ້າຊິບໍ່ໄປລະ ຍ້ອນເຂົາເຈົ້າເປີດເພງແດ່ພີ່ນ້ອງ ເຮົາກໍບໍ່ໄດ້ມາ. ດອກໄມ້ນີ້ງາມຂະໜາດເລີຍພີ່ນ້ອງເອີຍ. ແຕ່ວ່າຊ່ວງນີ້ ຄະນະແມ່ນຍາມບຸນນີ້ກໍໜ້າຈະມີແຂກມີງານກໍມາເຂົ້າຢູ່ແຫຼະພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍເປັນມື້ວັນທິດແດ່ ແລ້ວກໍຈັກໜ້ອຍແຂກປະມານ ຫຼືວ່າ 1 ໂມງ 2 ໂມງນີ້ວະ ຕອນແດດຮ້ອນໆ ເພິ່ນແຫຼະ ເຂົາຈະມາອາບເນາະ ເພິ່ນປະດັບປະດາຢູ່. ເຮັດນີ້ ອໍ ທາງນີ້ກໍສຸດເລີຍ. ອັນນີ້ເປັນບ່ອນພັກທາງນັ້ນ ບ່ອນແຂກເລີຍ. ຍຳປາສ່ຽວນ້ອຍ ນີ້ພີ່ນ້ອງ ເພິ່ນກໍຂຽນປ້າຍຕິດໆ ແຕ່ລະບ່ອນກໍ ເຮົາຢາກກິນຫຍັງເນຍ ເພິ່ນຂຽນປ້າຍຕິດຢູ່ນີ້ເດ້. ນີ້ ອັນນີ້ເນຍ ທີ່ວ່າເຮົາຕາມສັ່ງຕົວນີ້ເນາະພີ່ນ້ອງເນຍ ເຂົາຈະຂຽນຕິດປ້າຍໝົດເດ້ພີ່ນ້ອງເອີຍ. ນີ້ ຢູ່ນີ້ຫັ້ນ ເຮົາຢາກກິນຫຍັງເນຍ ຕົວນີ້ນະແມ່ນ ນີ້ ນາລາພີ່ນ້ອງເອີຍ. ຕາມສັ່ງທີ່ວ່າເຮົາສັ່ງໄດ້ ເພິ່ນເອົາຈັດມາຕາມຕົວນັ້ນເລີຍ. ມັນຈະມີເນາະພີ່ນ້ອງ ເພາະວ່າຖ້າເຮົາເຂົ້າໄປແລ້ວ ເຮົາຈະກິນຫຍັງເນາະ ສັ່ງໄດ້ຕາມທີ່ນີ້ເນາະ ເພິ່ນກໍຕິດປ້າຍເປັນທີ່ຮຽບຮ້ອຍໝົດເລີຍພີ່ນ້ອງເອີຍ. ນີ້ເນາະ. ເອົາ ກິນບັນຍາກາດເລັກໆນ້ອຍໆເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມພີ່ນ້ອງ. ດອກໄມ້ພີ່ນ້ອງເອີຍ. ພີ່ນ້ອງ ຄົນເລີ່ມມາຫຼາຍແລ້ວ ເພາະວ່າປະມານ 12 ໂມງ 1 ໂມງນະ ຄົນເລີ່ມມາຫຼາຍແລ້ວບັດນີ້. ຕອນເຊົ້າເວລາເຮົາມາມັນບໍ່ໄດ້ຫຼາຍເດ້ພີ່ນ້ອງນະ ເດັກນ້ອຍເຕັມບາດນີ້. ຕອນເຊົ້າມີແຕ່ສີ່ຫ້າຄົນ ດຽວນີ້ເພາະວ່າແດດຮ້ອນ ມື້ນີ້ແດດບໍ່ອອກຫຼາຍພີ່ນ້ອງເອີຍ. ເລີ່ມອາກາດຮ້ອນກໍເລີ່ມຄົນຫຼາຍເຂົ້າ ຫຼາຍເຂົ້າແລ້ວ. ໂອ້ ນ້ຳໃສດີເດ້ພີ່ນ້ອງເອີຍເນາະ. ຢູ່ແຖວນີ້ມັນຈະເປັນບ່ອນອັນເດັກນ້ອຍນະ ເປັນຜູ້ອາບນະ ແລ້ວກໍຕໍ່ໄປຫັ້ນນະ ມັນນະຈະເລິກລົງໄດ໋ພີ່ນ້ອງ. ເບິ່ງເດີ ອັນນີ້ປະມານ 2 ແມັດ 2 ແມັດເພິ່ນໄດ້ຕົວນະ ແຈສຸດນີ້ນະ ເນາະ. ອັນນີ້ບັນຍາກາດຢູ່ໃນອ່າງສະບ່ອນລອຍນ້ຳພີ່ນ້ອງເອີຍ. ອັນນີ້ເລິກສຸດ ມາຮອດແຈສຸດນີ້ນະ ແຕ່ວ່າເດັກນ້ອຍເຂົາກໍແນະນຳໃຫ້ວ່າບໍ່ໃຫ້ມາຮອດຢູ່ພີ້ພີ່ນ້ອງເນາະ. ບັນຍາກາດຕົວນີ້ເນາະ ນີ້ ນີ້ເບິ່ງແມ ນີ້ເລິກເຕີບໄດ໋ພີ່ນ້ອງ. ຕົວນີ້ນະ ຜູ້ໃຫຍ່ກໍຖ້ວມຫົວລິດເລີຍໄດ໋ບັດນີ້ນະ. ຈົນວ່າຢືນແຂນ ເຮົາເບິ່ງໄປມັນເຫັນຢູ່ ເຫັນພື້ນ ແຕ່ວ່າມັນກໍເລິກເຕີບຢູ່. ອ້າຍລອຍໄດ້ບໍ່? ເອົາລອງເບິ່ງ ປຶ້ມ ເອົາ ອ້ວນກໍໄດ້ບໍ່? ເອົາລອງເບິ່ງຊັ້ນນະ ຢ່າຕົກນ້ຳເດີ. ເກັ່ງ ເກັ່ງ ເກັ່ງຊັ້ນນະ. ນີ້ ບັນຍາກາດທົ່ງນາ. ເຮົານັ່ງກິນອາຫານໜ້ອຍໜຶ່ງພີ່ນ້ອງ ຈັກໜ້ອຍເຮົາຈະອອກໄປທາງບ້ານຫົວຊຽງອີກພີ່ນ້ອງເອີຍເນາະ. ບັນຍາກາດ ແຂກກຳລັງເຂົ້າມາ. ຈະມີຄົນຕ່າງປະເທດກໍເຂົ້າມາພີ່ນ້ອງ. ສະບາຍດີພີ່ນ້ອງ ເຮົາກໍດຽວນີ້ອອກຈາກຮ້ານທີ່ວ່າອ່າງລອຍນ້ຳເນາະ ທີ່ວ່າຈະອອກໄປທາງອັນນ່າ ບ້ານຫົວຊຽງອີກກ່ອນພີ່ນ້ອງເອີຍ. ເພາະວ່າຢູ່ທາງພຸ້ນກໍເຂົາກໍມີບຸນງານຫັ້ນນະ ທາງພຸ້ນກໍເຂົາເຮັດບຸນບັ້ງໄຟລະ ມີຄົນໂທຫາຢູ່ເນາະພີ່ນ້ອງ. ແລ້ວກໍຄອຍຕິດຕາມຮັບຊົມໄປນຳກັນເດີພີ່ນ້ອງເນາະ. ໄປເດ້ ທີມງານນ້ອຍສອງຄົນໄປອາບນ້ຳ. ເຮົາຈະໄປທາງບ້ານຫົວຊຽງຕໍ່ກັນພີ່ນ້ອງ. ໂອ້ ຖ່າຍເມື່ອ 50 ປີທີ່ແລ້ວ. ຫົວໜ້າເຮົານີ້ໄປທາງໃດ? ພີ່ນ້ອງ ເຮົາມາຮອດສະຖານທີ່ທາງບ້ານຫົວຊຽງແລ້ວບາດນີ້. ໂອ້ ເງິນສ່ຽວແລ້ວບາດນີ້ນະ ພີ່ນ້ອງເອີຍ ບາດນີ້ນະ ຈະວ່າຈັ່ງໃດກັນບາດນີ້. ບຸນບັ້ງໄຟເດີ. ບຸນບັ້ງໄຟ ບ້ານຫຍັງເກາະແມ່ສ່ຽວ? ເວົ້າໃຫ້ຟັງແດ່. ບຸນບັ້ງໄຟ ບ້ານຫົວຊຽງ. ນີ້ນະ ຄືວ່າວັນທີ 27 28 ຢູ່. ນີ້ເດ້ ລູກເບິ່ງ ໃຫ້ແມ່ເວົ້າໃຫ້ FC ກັນ. ເພາະເປັນຊ່ອງຢູທູບເບີເດ້ ຕ້ອງໄດ້ເວົ້າຕົວນີ້ກ່ອນ. ແມ່ນ ໃຫ້ວ່າ ບໍ່ເປັນຫຍັງ ບໍ່ເປັນຫຍັງ. ງາມ ຈັບ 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 ຖ່າຍຮູບ. ເອົາ ພີ່ໆ ນ້ອງໆ ເນາະ ເຮົາກໍມາຮອດສະຖານທີ່ແລ້ວ ບາດນີ້ ບາດນີ້ກໍຈະຂຶ້ນໃນໂຕະໃນຕັ່ງ ແລ້ວກໍຕາມອັນນ່າ ຕາມແຂກຕາມຄົນຂອງສ່ຽວເຂົາເດ້ເນາະ. ຂອບໃຈ ຂອບໃຈສ່ຽວ ມາ ຢູ່ດີມີແຮງ. ນີ້ ທາງນັ້ນກໍເພິ່ນກໍ ໂອ້ຍ ພີ່ນ້ອງເອີຍ ກໍສົມຄວນວ່າບຸນບັ້ງໄຟນະ ບ້ານຫົວຊຽງແທ້ ພີ່ນ້ອງເອີຍເນາະ. ຍັງກະດຶງໜຶ່ງນ້ອງເນາະ. ແຕ່ວ່າ FC ເຄີຍຈະຕິດຕາມ ເຄີຍຈະຮູ້ຫຼາຍຄົນຢູ່ ວ່ານີ້ເຮົາເຄີຍມາຫຼາຍເທື່ອໄດ໋ ພີ່ນ້ອງເອີຍ. ນີ້ອາຈານທີ່ວ່າເຮັດຊ່ອງຢູທູບຢູ່ເພິ່ນ ພີ່ນ້ອງເອີຍ.